ເອົາ ໃສ່ຜ້າຫິ້ວເອົາ ເອົາເຝີມາໃຫ້ເດີ ໃຫ້ກິນເດີ. ໃສ່ເຝີນີ້ ໄປ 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 ເອົາເຝີມາໃຫ້ນ້ອງສາຍຟ້າຕົ້ມມື້ນີ້ເນາະ. ເອົາ ພໍ່ມື້ນີ້ນີ້ ຫ້ອງນັ້ນຈັກວ່າຄຸງໄປຈັກນີ້ ຫ້ອງໜ້ານີ້. ໃຫ້ແລ້ວສອງລັອກເລີຍ. ບ່າຍ 2 ນີ້ກິນເຂົ້າ. ໂດຍ ສອງລັອກ ສາມລັອກໂຕນີ້ເນາະ. ແມ່ນ ໃຫ້ມັນຊິແລ້ວ. ຍັງຢູ່ສາມ ໜຶ່ງ ສອງ ສາມ ບາດນີ້. ເອົາງ່າຍກະເອົາຫ້ອງນັ້ນໃຫ້ແລ້ວບໍ່? ແມ່ນ. ບໍ່ແກ້ວ ໂທ ຕົວມາພໍດີແລ້ວເດ້. ບ້ານນີ້ນ້ອງພອນໄຊຂຸດຫຼັກພັງພີ່ນ້ອງເນາະ. ມາ ເປີດປະຕູເຂົ້າ ສຳເລັດຮຽບຮ້ອຍເນາະ. ໃຜເຮັດໃຫ້ອັນນີ້? ບໍ່ແກ້ວ. ບໍ່ແກ້ວຜູ້ດຽວເລີຍບໍ່? ຈັບເຮົາ. ເພິ່ນມາເຮັດແຕ່ເຊົ້າພຸ້ນ. ໂດຍ. ໂອ້ ຊົມເຊີຍ ຊົມເຊີຍພີ່ນ້ອງເນາະ. ໃຊ້ກະປູອີກຕອກກະ ໃຊ້ກະປູຕອກ. ໂດຍ. ມື້ນີ້ນ້ອງພອນໄຊມາວ່າຊິເຮັດນີ້ແຫຼະພີ່ນ້ອງເນາະ ແຕ່ວ່າແລ້ວແລ້ວກະຖືວ່າຊົມເຊີຍພີ່ນ້ອງເນາະ. ຖືວ່າດີ ດີພີ່ນ້ອງເອີຍ ມັນກະຊິກັນງົວກັນຄວາຍບາດນີ້. ນີ້ມັນກະສະຫວາດສະເຫວີຍຂຶ້ນບາດນີ້. ໂອ້. ພີ່ນ້ອງເອີຍເນາະ ເປີດພາບຂຶ້ນມາ ຕອນນີ້ກະຢູ່ຟາມເຮືອນຂອງນ້ອງສາຍຟ້າເພິ່ນອີກຄືເກົ່າເນາະ. ໜັກແທ້. ເອົາໃສ່ຜ້າຫິ້ວເອົາ ເອົາເຝີມາໃຫ້ເດີ ໃຫ້ກິນເດີ. ໃສ່ເຝີນີ້ ໄປ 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 ເອົາເຝີມາໃຫ້ນ້ອງສາຍຟ້າຕົ້ມມື້ນີ້ເນາະ. ເອົາ ໜັກເລີຍ ຄືໜັກແທ້. ເຈົ້າ ຜູ້ ນັ້ນເນາະ ໂດຍ ພີ່ນ້ອງເນາະ. ກ່ອນອື່ນເບິດກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສາຍກົກສາຍບຸນອີກແລ້ວພີ່ນ້ອງເອີຍ. ເອົາມາພົບພໍ້ກັນກັບສາຍກົກຂອງນ້ອງໄຊ ກະຢູ່ເຮືອນຂອງນ້ອງສາຍຟ້າເພິ່ນມື້ນີ້ກະພີ່ນ້ອງເນາະ. ໂທ້ ມາບັດນີ້ຄືມີຫຍັງແປກຫູແປກຕາພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຕອນນີ້ກະນ້ອງບັດໄຊເມືອມື້ຄືນນີ້ກະປວດເບິດຫົວພີ່ນ້ອງເນາະ ເຈັບຫົວ ປາດ ເມືອຮອດກະ 10 ໂມງພີ່ນ້ອງເອີຍ. ປວດຫົວແຮງພີ່ນ້ອງເນາະ ເມືອຮອດແລ້ວກະບໍ່ໄດ້ອາບຮອດນ້ຳ ຄືນນີ້ນອນເລີຍພີ່ນ້ອງເອີຍເນາະ. ຕື່ນເຊົ້າມາກະສຽງປ່ຽນພີ່ນ້ອງເນາະ ຮູ້ສຶກບໍ່ສະບາຍ ຄີງຮອດຄືຊິໄຂ້ນີ້ແຫຼະພີ່ນ້ອງເອີຍ. ແຕ່ກະມາພີ່ນ້ອງເນາະ ເບິ່ງງານມາເບິ່ງນີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ນ້ອງບັດໄຊນີ້ເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍ ເບິ່ງຊົມນຳກັນພີ່ນ້ອງເນາະ. ທາງນັ້ນເນາະ. ເອົາ ໂຕພີ່ນ້ອງເນາະ ຖືວ່າເພິ່ນກໍ່ຂຶ້ນທາງນີ້ນີ້ສຸດແລ້ວເນາະພີ່ນ້ອງເນາະ. າຍດີ ບ່າວພັນໄຊ. ໂດຍ ໂອ້ ແລ້ວແຫຼະທາງນີ້ກໍເນາະ ປຸງຮຽບຮ້ອຍພີ່ນ້ອງເອີຍ ຄືວ່າຈຳຜາຮຽບຮ້ອຍເນາະ. ເທີ ແລ້ວພີ່ນ້ອງເອີຍ ເບິ່ງ ຫ້ອງໂຕນີ້ນີ້ຖືວ່າຍັງເຫຼືອແຕ່ຂ້າງນີ້ກັບທາງໜ້າເນາະ ກໍຄືວ່າຄຸງພີ່ນ້ອງເນາະ ຖືວ່າລວດເລັວທັນໃຈພີ່ນ້ອງເນາະ. ໂດຍ ໂດຍ ສະບາຍດີເດີ ເດີ. ໂດຍ ເບິ່ງ ເບິ່ງເນາະ ເປັນຫຍັງເນາະ ໂອ້ ສະບາຍດີເດີ. ເອົ້າ ໂຈ້ຍ ບໍ່ໄດ້ເຫັນໄດ້ ສະບາຍດີ. ໂອ້ຍ ດຽວຜູ້ໃດມາລີ້ເຈີແຈນີ້. ໃຈຕົກເບິດ. ຕົກໃຈບໍ່? ຕົກໃຈເນາະ. ໂອ້ຍ ໄປມາຈັກຄົນມື້ນີ້? ມາສາມໜຸ່ມມື້ນີ້. ໂອ້ ສາມໜຸ່ມບໍ່ມື້ນີ້? ໂດຍ ມີທີມງານເຂົ້າມາອີກຜູ້ໜຶ່ງ. ໂອ້ ໂອ້ ຈວດອີ່ຫຼີເນາະ. ແມ່ນໆ. ເອົາ ໃຫ້ເພິ່ນເບິ່ງນີ້ເດີ ພໍຕິດຕາມໃຫ້ເພິ່ນຜ່ານນຳ ແມ່ນໄຫມ ເທຄານ ຖືວ່າຮຽບຮ້ອຍເນາະ. ໂດຍ ກໍມື້ນີ້ນີ້ ຫ້ອງນັ້ນຈັກວ່າຄຸງໄປຈັກນີ້ ຫ້ອງໜ້ານີ້. ໃຫ້ແລ້ວສອງລັອກເລີຍພຸ້ນເລີຍ. ບ່າຍທີ 2 ນີ້ກິນເຂົ້າແລ້ວ. ໂດຍ ສອງລັອກ ສາມລັອກໂຕນີ້ເນາະ. ແມ່ນ ໃຫ້ມັນຊິແລ້ວ. ຍັງຢູ່ສາມ ໜຶ່ງ ສອງ ສາມ ບາດນີ້. ເອົາງ່າຍກະເອົາຫ້ອງນັ້ນໃຫ້ແລ້ວບໍ່? ແມ່ນ. ໃສ່ເນາະ ໂອ້ ພາກັນນອນນີ້ບໍ່ມື້ຄືນນີ້? ແມ່ນ. ໂອ້ ຮື້ໄວ້ເລີຍຕິ ບ່ອນນອນກະ ໄວ້ ນ້ຳໃໝ່ໆ. ນັ້ນເດ້ ເອົາໄປປາເນາະ ມັນເຢັນງົວ. ແລ້ວນີ້ເນາະ. ເບິ່ງ ເບິ່ງພີ່ນ້ອງ ເທີ ໃສ່ຜ້າເກັບໄວ້ດີໃນຕູ້ ຕູ້ກໍ່ສ້າງ ເກັບໄວ້. ໄວ້ຮົ່ມພຸ້ນ ໄວ້ຮົ່ມພຸ້ນ. ໂອເຄ ເອົາພີ້ກ່ອນ ໃສ່ຜ້າ. ຢ່າມາພີ້. ຈອດຢູ່ນຳທາງນະ. ສະບາຍດີເດີ ສະບາຍດີປ້າລຸງກ່ອນ. ໄປ ໄປໃສ? ລິບເຂົ້າ ພີ້ ພີ້ຈ້າ ໃສ່ຜ້າ ພີ້ກ່ອນ. ໄປເບິ່ງນະ ໄປເບິ່ງນຳກັນ. ເອົ້າ ມາພີ້ຍັງວະ ໄປ ເອີ້ນຫ້າເທື່ອ ສົມເບົາລີເວົ້າພໍດີນີ້ເນາະ. ເຮີ້ຍ ປໍ ໃຜເຮັດອັນຮົ້ວໃຫ້ນີ້? ເບົາ ປໍ ບໍ່ແກ້ວ ໂທ້ ຕົວມາປະດິດແລ້ວແທ້. ບ້ານນີ້ນ້ອງພອນໄຊຂຸດຫຼັກພັງພີ່ນ້ອງເນາະ. ມາ ເປີດປະຕູເຂົ້າ ສຳເລັດຮຽບຮ້ອຍເນາະ. ໃຜເຮັດໃຫ້ອັນນີ້? ບໍ່ແກ້ວ. ບໍ່ແກ້ວຜູ້ດຽວເລີຍບໍ່? ຈັບເຮົາ. ເພິ່ນມາເຮັດແຕ່ເຊົ້າພຸ້ນ. ໂດຍ. ໂອ້ ຊົມເຊີຍ ຊົມເຊີຍພີ່ນ້ອງເນາະ. ໃສ່ເຫຼັກຕະປູອີກຕອກອະ. ໃສ່ເຫຼັກຕະປູຕອກ. ໂດຍ. ມື້ນີ້ນ້ອງພອນໄຊມາວ່າຊິເຮັດນີ້ແຫຼະພີ່ນ້ອງເນາະ ແຕ່ວ່າແລ້ວແລ້ວກໍຖືວ່າຊົມເຊີຍພີ່ນ້ອງເນາະ. ຖືວ່າດີ ດີພີ່ນ້ອງເອີຍ ມັນກໍຊິກັນງົວກັນຄວາຍບັດນີ້ ນີ້ມັນກໍສະຫວາດສະເຫວີຍຂຶ້ນບັດນີ້. ໂອ້ ວານນ້ອງພອນໄຊພັງຫຼັກໄດ້ເຄິ່ງໜຶ່ງມື້ວານນີ້ພີ່ນ້ອງເນາະ. ຮອດແຕ່ນີ້. ຮອດແຕ່ໂຕນັ້ນ. ໂຕຈະພັງມັນບໍ່ດີກັນ ລາວຖອດເອົາໄປຫຼາຍຫຼັກນະ. ເນາະ ດີແລ້ວ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ກິນແຕ່ເຂົ້າເຊົ້າ ຍັງແຕ່ເຂົ້າເພນ ຍັງເຂົ້າທ່ຽງ. ຈັກໜ່ອຍກິນ ກິນບໍ່ຕົ້ມເຝີຊະ? ກິນ. ກິນຕົ້ມເຝີ ກໍກິນເຂົ້ານຳບ່າວນິວບໍ່? ກິນນຳບ່າວນິວກໍໄດ້. ກິນບ່າວນິວ ແລ້ວຈັ່ງກິນເນາະ ຕົ້ມເຝີເນາະ. ເວລາຊິຕົ້ມໃຫ້ກິນເດີ. ໂດຍ. ຄັນຢາກກໍຈະບອກເດີ. ໂດຍ. ເຄື່ອງຄືບໍ່ເກັບໄວ້ໃສ່ກັງຫ້ອຍດີໆໄວ້? ເຄື່ອງບໍ່ຖືກ ເກັບເຄື່ອງໄວ້. ລອດອອກກ່ອນ. ໂອ້ ມີທາງອອກເລີຍ. ອອກມາທາງພີ້ ຢ່າໄປໝຸ່ນມັນແຫຼະ ມັນເພແຫຼະຫົວ. ເອົາອອກດີໆ ມາອອກດີໆ ມັນຊິເພໃສ່ຜ້າເອີຍ. ເຮັດດີໆເດ້ ເພິ່ນເຮັດທາງອອກໃຫ້ອອກກໍມາອອກພີ້. ເອົາມາ. ເອີ ຂີ້ດື້ຫຼາຍ. ເອົາມາ. ທາງອອກກໍມີ ຊິໄປໝຸ່ນຢູ່. ໂອ້ຍ ເນາະ ຫົວແກ້ວບໍ່? ເອີ ຊົມເຊີຍ ຊົມເຊີຍ ເກັບໄວ້ໃສ່ກັງຫະ ກັງກໍມີຫ້ອຍໄວ້. ເອົາ ເບິ່ງຕົກສາດຢູ່ພີ່ນ້ອງເນາະ. ໂອ້ ເອີ ແທ້ ເອີ ລົງມາເທີນີ້ ຫ້ອຍໃສ່ກັງໄວ້ ແລ້ວກໍຫ້ອຍໄວ້ດີໆ ໃຫ້ມັນສະອາດ. ສິ້ນພໍ່ຊ່າງກໍເກັບໄວ້ເພິ່ນແດ່ ສິ້ນເມຍພໍ່ຊ່າງກໍໄດ້. ເສື້ອບຸນທະວີບໍ່? ໂດຍ. ໃສ່ກັງດີໆ ໃສ່ ເພິ່ນໄປໃສລະບຸນທະວີນະ? ເພິ່ນໄປຄືວ່າເພິ່ນວ່າເຮັດຫຍັງຂຶ້ນນີ້. ຮະ? ເຮົາກໍບໍ່ຮູ້ນຳເພິ່ນ. ເອົາ ບໍ່ໄດ້ຢູ່ເຮືອນບໍ່ມື້ນີ້? ບໍ່ໄດ້. ອ້າວ ໄປອີກແລ້ວບໍ່? ຂາດໄປວ່າ ໃສ່ກັງດີໆຫຳ ເອົາໃສ່ກັງດີໆ ດຽວມັນຊິຕົກອີກ ມັນລົມແຮງ. ເອີ ໃສ່ນັ້ນກໍໄດ້. ນີ້ ສົ່ງສັງກໍໃສ່ກັງໃຫ້ອ້າຍຫ້ອຍໃໝ່ດີ. ຫ້ອຍໄວ້ຊັກ ແລ້ວກໍມັນແຫ້ງແລ້ວກໍກູ້ເກັບໄວ້ເດີ. ໂດຍ. ໄປ ໄປພູກ່ອນ ໄປ ໄປ ໄປເບິ່ງວຽກກ່ອນນິດໜຶ່ງເນາະ. ໄກ່ເຂົ້າມາ ໄກ່ເຂົ້າມາ ພີ່ນ້ອງເນາະ. ເຈົ້າເຂົ້າມາ ເອົາ ຊິແລ້ວແຫຼະ. ສະບາຍດີ. ໂອ້ ໂອ້ ເວົ້າເລັວ. ໂອ້ຍ ໂອ້ຍເນາະ ສາຍພ້າສາຍມີດເອີຍ. ສາຍພ້າອອກມາພີ້ກ່ອນ. ເອີ ເປັນນີ້ແຫຼະ. ບຸນທະວີໄປໃສເກາະ? ຄືວ່າແຊນວ່າເຫັນຍ່າງຂຶ້ນເໜືອ. ຍ່າງຂຶ້ນເໜືອ ຢູ່ໃສເໜືອພູ? ໂດຍ. ຂຶ້ນໄປທາງພູບໍ່? ໂດຍ. ໄປຍ່າງໄປແລ້ວ ອອກໄປ ອອກລົດແລ້ວ. ໄປແຕ່ດົນແລ້ວບໍ່? ໄປທີ່ນີ້ ໄປທີ່ນີ້ແລ້ວ. ເຮົາໄປຊື້ເຄື່ອງຂອງແທ້ບໍ່ ຍ່າງພຸ້ນແຫຼະ. ໂອ້ ໄປທາງວັດພຸ້ນແຫຼະ ໄປທີ່ນີ້ ໄປທາງວັດ ໄປຊື້ເຄື່ອງບໍ່ເນາະ? ໜ້າຊິແມ່ນ. ເອີ ກໍຢ່າເພິ່ນດອກ ພີ່ນ້ອງເອີຍ ຖ້າເບິ່ງ ຄັນຖ້າເບິ່ງມື້ແລງພຸ້ນແຫຼະ ຄັນວ່າໄປຊື້ເຄື່ອງບໍ່ ຄືວ່າໄປຫຼິ້ນ ຈັກຊິຮູ້. ເພິ່ນບໍ່ໄດ້ບອກໃຜບໍ່ວ່າໄປໃສ? ຕອນນີ້ພີ່ນ້ອງເຫັນຍ່າງໄປຈົນເຄາະ. ເຈົ້ານີ້ພາແມ່ຊ່າງໄປຊື້ຂອງກິນຕອນໂຮງຮຽນ. ເອີ ຢູ່ໃສ? ໄປໂຮງຮຽນພຸ້ນລະ. ໄປໂຮງຮຽນພຸ້ນ. ໄປແນວໃດນະ? ເອົາຂອງກິນນະ ຂ້ອຍແລ້ວແຕ່ງເອົາຊື້ເຄື່ອງຂອງກິນຢູ່ນີ້. ເອີ ຍ່າງໄປນີ້ຄືແນວໃດ? ເອີ ຂີ່ລົດຈັກ. ໂອ້ ລົດຈັກ ໄປກັບ ລົດຈັກກັນບ່າວແກ້ວບໍ່? ແມ່ນໆ. ກໍເລີຍພາກັນເອົາມາແລ້ວ ເຮັດກິນທ່ຽງນີ້ລະ ກິນ. ເອີ ພາກັນໄປຊື້ຫຍັງມື້ເຊົ້ານີ້? ກົບ. ໂອ້ ຍັງບໍ່ໄດ້ພາກັນກິນເຂົ້າທ່ຽງບໍ່? ຍັງ. ເຮັດ ບ່າວນິວກໍຊື້ອັນ ເອົາຂອງກິນມາຢູ່ ເຝີກໍມີ ເຮົາເອົາເຝີມາໃຫ້. ເອີ ລະນັ້ນເນາະ ຕົ້ມກິນຫັ້ນນະ. ໄວ້ເລີຍເນາະ. ໃຫ້ຈັກຄຸຫາສຸກໄດ້ບໍ່ ສາມສີ່ຄຸ ກໍເລີຍເບິດແຕ່ງເນາະ. ນອນ ຮ້ອນກໍຮ້ອນ ໃສ່ເສື້ອແຂນຍາວນີ້. ຮ້ອນ ເອົາຮ້ອນແກະອອກເລີຍ. ບໍ່ມີເສື້ອໃນ. ບໍ່ມີເສື້ອໃສ່. ອ້າວ ມີຢູ່ເສື້ອ ແຕ່ເຮົາຢູ່ພຸ້ນ. ຢູ່ໃສ? ມາ ມາ ເສື້ອບໍ່ໄດ້ຊັກບໍ່? ຊັກ. ຄືຮຽກວ່າເສື້ອບໍ່ໄດ້ຊັກ ຮ້ອນກໍແກະອອກເຄື່ອງຄັບ ໄອ້ ໂອ້ຍ ໃສ່ຜ້າ ຮ້ອນກໍຮ້ອນ ເອົາເນາະ ບໍ່ໄດ້ມີໃຜຄຸມໃສ່ໄດ໋. ຄັນວ່າໜາວກໍໃສ່ ຮ້ອນກໍແກະ. ຮຽບຮ້ອຍພີ່ນ້ອງເນາະ ຄຸມຮຽບຮ້ອຍ ຝານີ້ສຳເລັດໄປອີກຝາ. ຍ້າຍມາຫ້ອງພີ້ບໍ່ບາດນີ້? ເອົາ ພີ່ນ້ອງເອີຍ ເພິ່ນຊິຍ້າຍມ້າເນາະ ແມ່ນບໍ່ມ້າ? ແມ່ນ ບໍ່ແມ່ນມ້າຂີ່ກັບໆໄດ້ນີ້ນະ ມ້າງອຍ. ມ້າຂີ່ກັບມ້າອັນດູດບໍ່? ມັນຄົນລະອັນ ອັນນີ້ມ້າງອຍເຮັດວຽກ. ມັນມີຫຼາຍມ້າ ມ້າກະເນາະ. ແມ່ນບໍ່? ຮະ ຈັງຫວະນີ້ແຫຼະ. ຈັກມ້າ ຢ່າວ່າຈັກມ້າ ເບິ່ງດູ. ຈັກແຫຼະ. ເອົາ ຄິງພໍມ້າເນາະ. ມ້າເປັນໂຕກໍມີ. ມ້າແມງມ້າກໍມີເດ້. ມ້າແມງມ້າອີກເນາະ. ມ້າໂຕນ ມັນຢູ່ໃນເຂົ້າຢູ່ຊັ້ນຫັ້ນເນາະ. ຄິວຄໍມ້າກໍມີເນາະ. ຄິວຄໍມ້າອີກ. ແມ່ນ. ຍັງຄືຄິວຄໍມ້າບາດ. ຄຣີມເດ້ ຄຣີມເຜືອກເຂົາເຈົ້າ. ຄຣີມ. ແມ່ນ. ຄຣີມແບບອັນນັ້ນບໍ່? ກ້ອນເຫຼັກອັນນີ້. ໂອ້. ທໍ່ກັນຫຍັງນີ້. ຫຼາຍເດ້ມ້ານີ້ກໍເນາະ. ຫຼາຍຊະນິດເນາະ. ອັນນີ້ກໍມ້າອີກຊະນິດໜຶ່ງນີ້ ມ້າງອຍໂຕນີ້ພີ່ນ້ອງເນາະ. ໂພດໂພວ່າມ້າ. ເອົາທາງໃດກ່ອນ ທາງໜ້າບໍ່? ຊິກໍ່ທາງໜ້າກ່ອນ. ທາງໜ້າ ແລ້ວກໍມື້ແລງກໍທາງຫຼັງ. ແລ້ວແຫຼະພີ່ນ້ອງເນາະ. ຖ້າເບິ່ງນຳກັນພີ່ນ້ອງເນາະ ຄືວ່າ ມັນກະ ໂອ້ ຢູ່ໃຕ້ໄຟ ພີ່ນ້ອງເນາະ ກໍ່ອີກຈັກສອງມື້ສາມມື້ ມື້ນີ້ ມື້ອື່ນພີ່ນ້ອງ ກໍ່ນີ້ເນາະ ນ້ອງໃສ່ຄາດວ່າຄືຊິແລ້ວ ກໍ່ມື້ນີ້ກັບມື້ອື່ນ ມື້ຮືນີ້ກໍຄືຊິໄດ້ເທພື້ນພີ່ນ້ອງເອີຍເນາະ. ແມ່ມີຜູ້ຊ່ວຍກະໄວຂຶ້ນພີ່ນ້ອງເອີຍ. ມາເລີຍ ມາດູໄປວຽກກັນເດີ. ໂດຍ ໂດຍ ໄປທາງໃດຕໍ່ບັດນີ້? ແລ້ວໄປບ້ານລຸງຊຶມກ່ອນ. ໂອເຄ ໂອເຄ ໂດຍ ເອົາ ເດີນທາງປອດໄພ. ໃຕ້ພຸ້ນບ້ານເໜືອ. ໂດຍ. ໄປທາງນີ້ເດີພໍ່ນີ້. ບ້ານລຸງຊຶມນີ້ຢູ່ທາງເໜືອພຸ້ນ ທາງໃຕ້. ເໜືອເນາະ. ຈັງຫວະບໍ່ຮູ້ເດີ. ກ່ອນທີ່ເຈົ້າຊິໄປຫາຄົນຫັ້ນນະ. ນີ້ເດ້ນີ້. ກັບລົງຄືນກໍໃຕ້ແລ້ວເນາະ. ກັບລົງຄືນນີ້ເນາະ. ແມ່ນບໍ່? ທາງນັ້ນ ອັນເໜືອເຮົາກໍຂຶ້ນໄປພຸ້ນ. ແມ່ນ ໄດ້ເນາະ. ໂດຍ. ໄປໆ ເນາະ. ເຂົາທາງເໝັນອະໄລ? ເຂົາທາງອະໄລ ແມ່ນບໍ່? ນີ້ມາພີ້. ໄປຫາໄມ້ສັນມາໜ້ອຍ. ແມ່ນໃສ່ ແມ່ນຂອງພາພຸ້ນແຫຼະ ເຮົາເອີຍ. ຍັງໃສ່ຜ້າ. ແມ່ແກ້ວເຮັດກັບເຈົ້າສອງຄົນບໍ່ ຫົວນີ້? ອາບຢູ່ບໍ່ນ້ຳມື້ນີ້? ອາບແລ້ວ? ຍັງ. ຊ່ວຍໜ້າແລ້ວ? ອາບແຕ່ກາງຄືນ. ຊ່ວຍແລ້ວໜ້າຕອນເຊົ້າຫະ? ເອົ້າ ຕື່ນສວຍບໍ່ຕື່ນສວຍກໍຊ່ວຍແລ້ວ. ມັນບໍ່ກ່ຽວກັນໄດ້ຫັ້ນນະ. ຕື່ນແລງກໍຕິແຕ່ຕື່ນລະຊ່ວຍໂລດໜ້າ ຖູແຂ້ວພ້ອມ. ນີ້ແຫຼະ ເອົ້າ ປະຊິວ່າລົບກ້ອງບາດນີ້. ອໍ ຢູທູບເບີໜ້າໃໝ່ເຮົານີ້ເນາະ. ອ້າຍເຈົ້າເດ້ ເຮັດໃດ ຊ່ອງເຈົ້າຕັ້ງໄດ້ແລ້ວບໍ່ ສະຫຼຸບ? ໄດ້ແລ້ວ ຕັ້ງໄດ້ແລ້ວ. ໂດຍ ຜູ້ຕິດຕາມເທົ່າໃດແລ້ວ? ຜູ້ຕິດຕາມ 400 400 ປາຍບໍ່? ໂອ້ ຖືວ່າໄວຢູ່ໄດ໋ນີ້ເນາະ. ໄວແທ້ ໄວ 400 ໄວຢູ່. ມື້ອື່ນນີ້ເຈົ້າວ່າຜ່ານ. ຂອບໃຈພໍ່ແມ່ພີ່ນ້ອງເດີ ເຂົ້າມາຊັບພອດກັນເນາະ. ໂດຍ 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 ດຽວຂ້ອຍໄປເອົາເດີ. ໂອເຄ ໂອເຄ ໄປ ໄປ ລົງຄລິບແຕ່ງຮູບພຸ້ນຊະພີ່ນ້ອງເນາະ. ໂອ້ ຖືວ່າໄວຢູ່ ຜູ້ຕິດຕາມ 400 ມື້ອື່ນ ມື້ຮືຈັກວ່າຜ່ານພີ່ນ້ອງເນາະ. ຜູ້ຕິດຕາມກໍຍັງຊົ່ວໂມງອີກພີ່ນ້ອງເອີຍ ຜູ້ຕິດຕາມກໍຍັງຊົ່ວໂມງ ແຕ່ກໍຊິຍາກຢູ່ ເພາະວ່າມັນກອກຂໍ້ມູນອີກຫຼາຍຢ່າງຫຼາຍແນວພີ່ນ້ອງເນາະ. ແນວມາມີແບບຊ່ອງໃຫຍ່ຊ່ອງຫຼັກ ມັນກໍຊິງ່າຍ ຄືນ້ອງມາໃຊ້ນີ້ ໃຄມາແບບເຮົາມີອັນອີ່ຫຍັງເພິ່ນເອີ້ນ ແອັດເຊັນບໍ່ ແອັດເຊັນ ຫຼືວ່າຊ່ອງເຮົາໃຫຍ່ ຊ່ອງໃຫຍ່ຊ່ອງຜ່ານແລ້ວຫັ້ນນະພີ່ນ້ອງເນາະ. ແລ້ວເຮົາດຶງເຂົ້າແອັດເຊັນດຽວກັນ ມັນກໍຊິໄດ້ເລີຍວ່າຊັ້ນຊະ. ແຕ່ການເຮັດໃໝ່ເລີ່ມໃໝ່ກໍຊິຍາກຢູ່ພີ່ນ້ອງເນາະ ຄືບ່າວນິວຫັ້ນແຫຼະ. ຄຸມສວນຜັກປະ? ຮະ? ຄຸມສວນຜັກປະ? ຄຸມສວນຜັກ? ເຮັດຢູ່ໃສຄຸມສວນຜັກ? ໄດ້ ໄດ້ ຊິປູກຜັກບໍ່? ປູກຜັກແຖວໃດ? ໃກ້ນ້ຳ ໃກ້ນ້ຳ. ເຈົ້າບໍ່ຊິປູກ? ປູກເປັນບໍ່? ເປັນຢູ່ ເປັນຢູ່. ແລ້ວຈັ່ງປູກຊະ ຄັນຢາກປູກກະ ບໍ່ຍາກເດ້ ຄັນບໍ່ມີແລ້ວປູກ. ນະ ພີ່ນ້ອງເນາະ ກິນບໍ່? ກິນບໍ່ນ້ຳສົ້ມ? ນ້ຳມັນ. ຮະ? ນ້ຳມັນ ນ້ຳມັນ ເວົ້າໄປ ນ້ຳມັນ ໃຜຊິໄປກ້າກິນ? ນ້ຳມັນ ມັນຊິແມ່ນນ້ຳມັນ ນ້ຳມັນ ຮະ? ນ້ຳມັນ ເຈົ້າວ່ານ້ຳມັນບໍ່? ບໍ່ແມ່ນນະ ນ້ຳມັນເອົາມາໄວ້ທອດໄຂ່. ຮະ? ນ້ຳມັນເອົາມາໄວ້ທອດໄຂ່. ດຽວຂ້ອຍຊິກິນນ້ຳມັນໃຫ້ເບິ່ງເດີ. ເຈົ້າກິນໄດ້ບໍ່? ຮະ? ບໍ່ຮູ້ ບໍ່ແມ່ນ ເຈົ້າວ່ານ້ຳຫຍັງ? ບໍ່ຮູ້. ເອົ້າ ໃຊ່ວ່ານ້ຳມັນ. ມັນຄືນ້ຳມັນ. ມັນບໍ່ແມ່ນນ້ຳມັນ ນ້ຳໂອລະລິດ ນ້ຳຄົນໄຂ້. ນະ ພີ່ນ້ອງເນາະ ໃສ່ບໍ່ສະບາຍກໍກິນໂອລະລິດ ພີ່ນ້ອງເນາະ. ໃຜນັ້ນ ປ້າເຈົ້າບໍ່? ເພິ່ນເອົາເຂົ້າເຈົ້າມາໃຫ້ບໍ່? ໂອ້ ເອົາມາໃຫ້ພໍ່ຊ່າງບໍ່? ໂອ້ ພີ່ນ້ອງເນາະ ໂອ້ ຖືວ່ານ້ຳໃຈເພິ່ນເນາະ. ແມ່ນປ້າເຈົ້າບໍ່ຜູ້ນີ້ຮະ? ເຊີຍ ເຊີຍ. ເອົາ ພີ່ນ້ອງເອີຍເນາະ ກະຖືວ່າອີກປະມານສອງມື້ເນາະ ມື້ນີ້ກັບມື້ອື່ນຖືວ່າຢາກແລ້ວເນາະ ພໍ່ຊ່າງ ກໍ່ນີ້ ມື້ອື່ນນີ້ຄືຊິແລ້ວກໍ່ນີ້ ພີ່ນ້ອງເອີຍ. ມື້ຮືໜ້າຈະໄດ້ເທພື້ນ ບໍ່ໄດ້ສາບແລ້ວຫວາ? ບໍ່ໄດ້ສາບແລ້ວ ບໍ່ໄດ້ສາບເນາະ ມີແຕ່ເທພື້ນ. ເອົາ ສຳລັບພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍອັບເດດໃຫ້ພີ່ນ້ອງເບິ່ງກ່ອນ ປະມານນີ້ເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ. ກໍຖ້າຕິດຕາມເບິ່ງຕອນຕໍ່ໄປ. ສຳລັບຄລິບນີ້ກໍລຳລາໄປກ່ອນແລ້ວເນາະ. ໂດຍ ໂດຍ ໄປ ພີ່ນ້ອງເອີຍ ຫາກວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອທາງນ້ອງສາຍຟ້າເພິ່ນ ກໍຕິດຕໍ່ຫານ້ອງພັດໄຊໄດ້ເນາະ. ກໍຍິນດີເປັນສະພານບຸນໃຫ້ພີ່ນ້ອງມາລຸງທຸກທ່ານເນາະ. ໂດຍ ຢູ່ດີມີແຮງ ຂໍກ່າວຄຳວ່າສະບາຍດີ ສະບາຍດີ.